ເຮັດ ໂອ້ ເອົາຖິ້ມໂລດ ບໍ່ເປັນຫຍັງ. ອັນນີ້ເພິ່ນກໍເປັນພື້ນເນາະ ສັດສ່ວນຫຼາຍແຖວນີ້ ເພິ່ນຊິເອົາພື້ນມາ. ໂອ້ ຄືດີແທ້ ໄປ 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 ໃສໂຕໃດນ້ອງ ເຮືອນເຈົ້າ? ເຮືອນຫຼັງນີ້ບໍ່? ເອີຍ ມັນຫາກສົມພໍວ່າມັນຮົ່ວຫັ້ນແຫຼະນີ້. ເອົາມາໄວ້ນີ້ ອັນນີ້ ນີ້ໄດ້ພື້ນເກົ່າລາວ ລາວມາຫາໄວ້ ກອງໄວ້ນີ້. ໂອເຄ ໂຕໃດລະເຮືອນ? ໂຕນີ້ເຮືອນຄົວ ອັນນີ້ເຮືອນຈິງ ອັນນີ້ ລາວບໍ່ໄດ້ເຫັນອ້າຍເລີຍບໍ່? ບໍ່ ສຽງນີ້ກໍບໍ່ໄດ້ຍິນຊ້ຳ. ບໍ່ ຖາມລາວດູ ມັນເປັນສີຫຍັງຕາລາວນີ້? ມັນມືດ ເປັນສີດຳ ສີຂາວ. ຕາເປັນສີຫຍັງ? ຮະ? ຕາລາວເປັນສີຫຍັງ? ເປັນສີຫຍັງແດ່? ເວລາລາວເບິ່ງ ຕາສີຫຍັງບໍ່? ໂອ້ຍ ມັນກໍສີຂາວກັບແດງນີ້ແຫຼະ. ເວລາກາງເວັນນະ ແດດຂຶ້ນມາແລ້ວ ເຮົາເບິ່ງກາງເວັນນະ ສີແດດນັ້ນແຫຼະ. ນັ່ງຢູ່ໃນຮົ່ມກະຄືວ່າແດດກະຈາຍເຂົ້າມາໃນຮົ່ມນະ ບໍ່ໄດ້ເຫັນເປັນຮົ່ມໃດ. ໂອ້ ເວລາເລັງແສງຕາວ່າໄກແສງແດດນະ ແສງແປະມັນຍາມໂລດ ແສງມັນນະ. ລາວບໍ່ໄດ້ຈັກຊັ້ນບໍ່ວ່າອ້າຍມານີ້? ຄິດວ່າລູກລາວຢືມໂທລະສັບ. ຜູ້ນີ້ບໍ່ທີ່ເຈົ້າວ່າຢາກຮັກສາໃຫ້ລາວຫາຍ? ໂດຍ ຫາຍຈາກຕາ. ຄືຄົນນອນບໍ່ນີ້ນ້ອງ? ແມ່ເຖົ້ານອນຢູ່ນີ້ອີກ? ໂດຍ. ໂອ້ຍ ແລ້ວມີຜູ້ນີ້ນອນຢູ່ນີ້ອີກນີ້. ນີ້ແນວກິນ ແຈ່ວ. ກິນແລງບໍ່? ໂດຍ. ແລ້ວນ້ຳກິນຊຸມເຈົ້າເອົາມາແຕ່ໃສນາງ? ມາແຕ່ຫ້ວຍກະປາດ. ໄປຕັກນ້ຳຫ້ວຍ. ໂດຍ. ມີປ່າເຂົາ ມີທາງເຂົາ. ໄປ ຊິມາສົ່ງນ້ອງເພິ່ນກ່ອນບັດນີ້. ແຊບຢູ່ບໍ່ຂະໜົມ? ໂອເຄ ກິນ ກິນ ກິນແລ້ວເດີ ຕາມສະບາຍແລ້ວເດີ. ຊິເມືອສົ່ງນ້ອງເພິ່ນເອົາພື້ນຂຶ້ນ. ຈິງໆ ມັນຕ້ອງຫຼາຍກວ່ານີ້ແມ່ນບໍ່? ເຈົ້າມາຫາບນະ ແຕ່ວ່າເອົາສ່ຳນີ້ກ່ອນ ເພາະວ່າທີມງານກໍມາ ເພິ່ນວ່າຢາກເຫັນ ແລ້ວກໍຢາກໄປຢາມນ້ອງເພິ່ນວ່າຊັ້ນ. ແລ້ວກໍຊິເມືອເບິ່ງກ່ອນ ເມືອເບິ່ງເຮືອນຊານນ້ອງກ່ອນ ວ່າຢູ່ກິນກັນແນວໃດ ລຳບາກລຳບົນສ່ຳໃດ. ແລ້ວກໍມີພໍ່ຜູ້ໜຶ່ງເປັນຜູ້ຕາບອດພ້ອມວ່າຊັ້ນເນາະ ຕາລາວມືດເບິດເລີຍ ເບິດສອງຂ້າງ. ກໍຜູ້ນີ້ບໍ່ເຈົ້າສົ່ງຫາຂ້ອຍຕະກີ້ນະ? ໂດຍ. ສະບາຍດີເດີພໍ່ແກ້ວເດີ. ໂດຍ. ຜູ້ນີ້ແຫຼະ. ແຕ່ວ່າແຕ່ດົນແລ້ວ ບ່າວແກ້ວສົ່ງຫາເຮົາກະ ໂດຍ ຍັງບໍ່ມີເວລານະ. ບ່າວແກ້ວບໍ່ວ່າງແດ່ ບ່າວລີກໍບໍ່ວ່າງແດ່ ມັນໂລດ ໂດຍ ວ່າງບໍ່ພ້ອມກັນບໍ່ ອີ່ຫຍັງກັນ ແລ້ວກະ ກໍເລີຍບໍ່ໄດ້ມີໂອກາດ. ມື້ນີ້ກໍເລີຍຜ່ານມາ ແລ້ວເພິ່ນມາເຫັນນ້ອງເພິ່ນພັນພື້ນ ຕຶ້ມຕ່ຳ ຕຶ້ມຕ່ຳຢູ່ ບັງເອີນເລີຍເນາະ. ແຕ່ວ່ານ້ອງເພິ່ນກໍໂອເຄໄດ໋ ໂດຍ ຕາມບ່າວລີເບິ່ງນີ້ກະ ແບບກິລິຍາທ່າທາງ ແລ້ວກະການເວົ້າການຈາໄດ້ເບິດຢູ່ ບໍ່ ແບບວ່າ ຄືຜູ້ໜຶ່ງຫັ້ນແຮ່ງຄັກ ເພິ່ນແບບ ບ່າວລີຖາມຄຳຖາມເພິ່ນ ເພິ່ນບໍ່ຢາກໄດ້ອີ່ຫຍັງເປັນຂອງຕົວເອງເລີຍ ຕາມຟັງ ມີແຕ່ຢາກໄດ້ຫ້ອງນ້ຳ ຢາກໃຫ້ລຸງຫັ້ນຫາຍຈາກຕາບອດວ່າຊັ້ນຫັ້ນນະ. ເຂົ້າທ່າຢູ່ ຄັກຢູ່ ພໍ່ແກ້ວເອີຍ. ໂດຍ ຈິງໆ ລາວບໍ່ມີໂທລະສັບເດ້ ລາວຕ້ອງເວົ້າວ່າລາວຢາກໄດ້ໂທລະສັບພຸ້ນ. ມັນຕ້ອງຫຼິ້ນໄດ້ ກຳລັງເປັນສາວເປັນຫຍັງຊັ້ນນີ້ ເບິ່ງຫັ້ນເບິ່ງນີ້ຫັ້ນນະ ແຕ່ວ່າກໍໂອເຄແລ້ວ. ໄປ ກຳລັງເດີນທາງ ອັນນີ້ຄືທາງທີ່ນ້ອງເພິ່ນມາເອົາ ກໍໄກພໍສົມຄວນ ຜ່ານປ່າມານີ້ເດ້ນີ້. ເອີຍ ພໍດີມືດໆ ເນາະ. ແມ່ນ ຊິຄ່ຳ ກຳລັງມືດຊຸ້ມ. ໂດຍ 6 ໂມງກວ່າໆ ຢູ່ທ້າຍໆ ບ້ານ. ຄິດແນ່ແຕ່ຍາມນີ້ບໍ່ຄ່ຳໄວເນາະ ຄືຍາມ ແມ່ນໆ 6 ໂມງ 13 ແລ້ວເດ້ນີ້. ໂດຍ ແຕ່ຍາມນັ້ນນະ ໂອ້ຍ ໃຕ້ໂຄມແລ້ວປານນີ້ຫັ້ນນະ. ແມ່ນ ຍັງໂຄມ ມີໂຄມສະເໝີ. ໂດຍ ໂອເຄ ເປັນຈັ່ງໃດໄປເຊໂປນ? ກະພໍໄປຢູ່. ໄກບໍ່ ໄກບໍ່? ໂດຍ ໄກ ພໍສົມຄວນ ພໍສົມຄວນ. ຂ້ອຍນັ່ງລົດກະບະນີ້ກໍຍັງມິ່ງ ໂດຍ ມິ່ງ ມິ່ງໄປ. ນີ້ຂັບລົດຈັກຊ້ຳ ເຮົາໄປຮອດພຸ້ນພໍດີເຫຍົາເລີຍ. ຊັ້ນແລ້ວທີມງານໄປກໍໄດ້ ໂດຍ ກັບໄປກັບມາຊັ້ນແຫຼະ ບໍ່ໄດ້ກິນເຂົ້າແລງເລີຍ ແບບມັນອີ່ມ ເມື່ອຍເດ້ ແບບອີ່ມເລີຍ. ໂອເຄ ທາງໃດບ້ານເພິ່ນ ທາງພີ້ຫຼືທາງພີ້? ທາງນີ້ແວະ ລ້ຽວຂວາ ພໍດີທາງເຂົ້າວັດເລີຍນະ. ໂອ້ ໂອເຄ ໂອເຄ. ນ້ອງຫຍັງກັບນ້ອງຫຍັງ ຄືລືມຊື່ເລີຍ? ນ້ອງຟ້າກັບນ້ອງງາ. ເອີ ນ້ອງຟ້າ ນ້ອງງາເນາະ. ໂດຍ ໂອເຄ ໂອເຄ ນ້ອງຟ້າ ນ້ອງງາ ໂອເຄ. ຊື່ງາມຢູ່ເດ້. ນາມສະກຸນຂອງບ່າວແກ້ວເລີຍນີ້. ບໍ່? ໂດຍ. ເອົາເລີຍ. ດວງສະຫງ່າ. ໂດຍ. ນີ້ ດຽວນີ້ເນາະ. ໂດຍ ໂດຍ. ນ້ອງຟ້າ ປາຍຟ້າ. ຮຶບ ປາຍຟ້າເນາະ. ມາສົ່ງເຈົ້າໄວ້ສ່ຳນີ້ຫວາ. ໄປ. ຂ້ອຍເບິ່ງໃນເພງເຈົ້າທີ່ເຈົ້າໄປຮ້ອງຢູ່ ເຮືອນສາຍຟ້າບໍ່? ເຮືອນສາຍຟ້າ. ໂອ້ ເນາະ ເປັນຕາຊຶ້ງໆແທ້ເຮີ້ຍ. ເປັນຕາຊຶ້ງໆ. ເອີຍ ແຕ່ຈະກົວຕົວເອງມາເບິ່ງເລີຍກໍໄດ້. ໂດຍ ຂ້ອຍເບິ່ງຈົນຈົບ. ເບິ່ງຈົບເລີຍບໍ່? ແມ່ນ ພໍດີເບິ່ງຈົບແລ້ວກໍຫຼັບໄປ. FC ເພິ່ນຢາກໃຫ້ຮ້ອງໃຫ້ເພງໃຫ້ຟັງແດ່ວ່າຊັ້ນ. ໂດຍ ສຽງຄືດີແທ້ ກໍເລີຍເອົາກ່ອນຈັກບາດວ່ານະ ມື້ນັ້ນຫັ້ນນະ. ຮ້ອງໄປແລ້ວກໍມາຫົວຕົວເອງບາດນີ້ກໍໄດ້. ກະເໝາະໄດ໋ ຄັນມີສຽງອັນນະ ສຽງປະກອບແບບສຽງເຊບອີ່ຫຍັງເນາະ. ສຽງໄດ້ຢູ່ບໍ່? ໄດ້ຢູ່. ໂອ້ ຕ້ອງໄປຫ້ອງອັດກໍໄປແບບໜຶ່ງອີກໄດ໋ ເບົາຫຼີ. ສຽງມັນຊິດີກວ່ານີ້ແມ່ນບໍ່? ໂດຍ ເພິ່ນອາດຈະເພີ່ມໃຫ້ເດ້. ເອີ ມັນມີແລ້ວແນວປັບ. ມັນມີໂນດອີ່ຫຍັງ. ແນະນຳໃຫ້ໄປຮ້ອງ. ໂອ້ ໄດ້ບໍ່? ດັງມາ ດັງມານີ້ພໍແຮງແລ້ວເນາະ. ດັງ. ໂອ້ຍ ຫຼາຍ. ຢູ່ໃສ ຢູ່ໃສ? ຊື້ໄປນີ້ເນາະ. ເອີ ລົດຂ້ອຍລົງຮອດບໍ່ລະບາດນີ້? ບໍ່ໄດ້ຕິ. ເອີ ຕ້ອງໄດ້ຈອດຢູ່ນີ້ແຫຼະ. ກໍເດີ ກໍເດີ. ໂອ້ຍ ໂດຍ ບ່ອນໃດຈອດ? ໂອ້ຍ ຕົ້ນນັ່ງ. ອໍ ຈອດໃສຫາ? ນີ້ ບ່ອນນີ້ແຫຼະ. ບໍ່ຮອດບໍ່ລົດນະ? ບໍ່ ບໍ່ຊົນ. ຮອດຢູ່ ແຕ່ວ່າບັດເຈົ້າຕ່າວ ຕ່າວບໍ່ໄດ້ເດ້ ມັນແຄບເດ້. ເອີ ບັດກັບຫັ້ນບໍ່? ແມ່ນ ບັດກັບນະ. ເອີ ມີແຕ່ເຮືອນເຂົາເດ້ ມັນຕິດກັນເລີຍ. ເອີ ຢ່າລະ ຈອດນີ້ກໍໄດ້ ມາ ເອົາໄມ້ອັນນັ້ນຂ້ອຍມານີ້. ໂອເຄ ຈອດນີ້ບໍ່ລະ? ໂອເຄ ມາ ລົງມາ ເຮົາ ອ້າຍເປີດໃຫ້. ເຮັດຈະໄດ້ນີ້ ອູ້ມມືບໍ່? ເອົາ ຊ່ອຍກັນແລ້ວມາ ບໍ່ໄດ້ເດ້. ຊ່ອຍ ຊ່ອຍກັນ ໄດ້ຢູ່ດອກຕົງນີ້ນະ. ຢ່າເອົາຫຼາຍໆ ເຫັນວ່າເນື້ອ ເອົາພໍດີພໍງາມ. ພໍດີພໍງາມບໍ່? ໄດ້ຢູ່ດອກ. ນີ້ໆ ມັນ ໂອເຄ ນີ້ເດີ. ໂອເຄ. ກາມຂ້ອຍໃຫຍ່ຢູ່ໄດ໋ ສ່ຳກາມເຈົ້າດອກ. ເອີ ຢູ່ໃກ້ວັດນີ້ເລີຍນີ້ເນາະ. ເອີຍ ລົງມາລະຄ່ອຍໆ. ຂະໜົມເບິດບໍ່ ຂະໜົມຫະ? ບໍ່ ຍັງ. ເຮັດ ໂອ້ ເອົາຖິ້ມໂລດ ບໍ່ເປັນຫຍັງ. ເມືອທາງນີ້ບໍ່? ທາງນີ້ໃກ້ກວ່າບໍ່? ເອີ ໄປໆໆໆ ເອົາ ເຈົ້າມາອຸ້ມເອົາ. ເອົາເກັບ. ບໍ່ແລ້ວເຮີ້ຍ. ລາວກໍບໍ່ຮູ້ເຮືອນແລ້ວ. ນ້ອງຟ້າ ນ້ອງສາຍຟ້າ ປາຍຟ້າຊະ ກຳລັງດັງຢູ່. ໂອເຄ ມາ ໄມ້ຄານໃຫ້ຖືໃຫ້ມາ ເຈົ້າຈະອຸ້ມພື້ນ. ໂອ້ ທັງ ໂອ້ ທັງຜ້າ ທັງ ໂອເຄ ໄປ ບາດນີ້ ໄປເບິ່ງກ່ອນ. ໂອ້ຍ ເປີດເພງໃຫ້ບໍ່ຈັກ ເປີດເພງນີ້ຈົບຂ່າວແລ້ວແຫຼະ ຖ່າຍຄລິບບໍ່ໄດ້. ເອີ ນີ້ ອັນນີ້ເພິ່ນກໍເປັນພື້ນເນາະ ສັດສ່ວນຫຼາຍແຖວນີ້ ເພິ່ນຊິເອົາພື້ນມາຈຸກັນ ມາດັງກັນ ພີ່ນ້ອງເອີຍ. ເອີ ຈົນຄ່ຳເນາະ. ຈົນມືດ. ເອີ ສົ່ງເອົາເລີຍ. ໃສ ຢູ່ໃສ? ບໍ່ມີເຊືອກມັດພ້ອມ. ເອີ ອຸ້ຍ ໃສ ໃສ ໂອ້ຍ ເອົາມາໄມ້ຄານວ່າ ໂອ້ ຄືດີແທ້. ໄປ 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 ໃສ ຕົວໃດ ນ້ອງ ເຮືອນເຈົ້າ? ເຮືອນຫຼັງນີ້ບໍ່? ເອີຍ ມັນໜັກສົມພໍບໍ່ ມັນຮົ່ວຫັ້ນແຫຼະນີ້. ເອີ ເອົາມາໄວ້ນີ້ ອັນນີ້. ເອີ ນີ້ໄດ້ພື້ນເກົ່າລາວ ລາວມາຫາໄວ້ ກອງໄວ້ນີ້. ເອີ ໂອເຄ ຕົວໃດລະເຮືອນ? ຕົວນີ້ເຮືອນຄົວ. ອັນນີ້ເຮືອນຈິງອັນນີ້. ຂຶ້ນທາງໃດບາດນີ້ນ້ອງ? ຂຶ້ນທາງພຸ້ນ. ໄປຂຶ້ນຝັ່ງພຸ້ນ. ໂອ້ຍ ໂອເຄ ໂອເຄ ໄປເບິ່ງ ອ້າຍມາພີ້ກ່ອນ. ໄປພີ່ນ້ອງເອີຍ ໂອ້ຍ ທາງນີ້ບໍ່ທາງຂຶ້ນລະ. ທາງຂຶ້ນເຮືອນເພິ່ນ. ໂອເຄ ໄປໃສ ເບິ່ງ ຂໍອະນຸຍາດເດີ ຂໍອະນຸຍາດຂຶ້ນເຮືອນແດ່. ເອີຍ ປຶບ ປຶບ ຟັບ ເຮີ້ຍ ຈະ ໃສຢູ່ໃສ ອຸ້ ເຈັບມັນ ແສບບໍ່? ແຮງແສບຕາຕິ. ສະບາຍດີເດີ. ຜູ້ນີ້ບໍ່ຜູ້ພໍ່ຫັ້ນນະ? ຖືກແສງໂຄມແຮງແສບຕາລາວບໍ່? ຫູພ້ອມບໍ່? ຫູບໍ່ໄດ້ຍິນພ້ອມບໍ່? ຖືກແສງນະແຮງແສບ ຄວາມໝາຍວ່າ. ໂອ້ຍ ຍັງບໍ່ໄດ້ເຖົ້າ. ເບິ່ງເດີ ເປີດ ແສບບໍ່? ແຮງແສບເລີຍບາດນີ້. ບໍ່ໄດ້ເລີຍເນາະ. ບອກລາວດ້ວຍ ບໍ່ໄດ້ຍິນເລີຍບໍ່? ເອົ້າ ເປົ່າແຮງຮ້ອນຂຶ້ນມາ. ອັນພັດລົມພັດເລມັນກໍບໍ່ໄດ້ມີບໍ່ນີ້ລະ? ມີ ມີ ເອົາມາເປີດດູ. ບໍ່ເປັນຫຍັງ ບໍ່ເປັນ ອ້າຍບໍ່ເປັນຫຍັງ. ຄວາມໝາຍວ່າລາວບໍ່ຮ້ອນບໍ່ຫັ້ນນະ? ເອີຍ ຖືກແສງແຮງບໍ່ໄດ້ເລີຍ. ລາວບໍ່ໄດ້ເຫັນອ້າຍເລີຍບໍ່? ບໍ່ ສຽງນີ້ກໍບໍ່ໄດ້ຍິນຊ້ຳ. ບໍ່ ຄັນເຂົ້າໄປໃກ້ແລ້ວລາວກໍຊິ ໃກ້ລາວ ເຂົາເວົ້າໃກ້ລາວ ລາວກໍໄດ້ຍິນຢູ່ ໄດ້ຍິນຢູ່. ເຫັນໂທລະສັບມັນບໍ່ງາມ. ອັນໃດກໍ ເລີນຕາ ລາວວ່ານ້ອງຫັ້ນໂທລະສັບມັນບໍ່ງາມ ເລີນໂທລະສັບມັນ. ລາວບໍ່ຮູ້ຈັກຊັ້ນບໍ່ວ່າອ້າຍມານີ້? ຄິດວ່າລູກລາວຢືມໂທລະສັບຊິຖາມ. ບອກລາວດູວ່າອ້າຍມາຢ້ຽມ ບ່າວລີ ບ່າວລີມາຢ້ຽມຊັ້ນນະ. ບ່າວລີມາຢ້ຽມ. ຮະ? ບ່າວລີມາຢ້ຽມ. ບໍ່ຈັກບໍ່? ຈັກລາວຈັກອ້າຍຢູ່ ບໍ່ແຮງແລ້ວແຫຼະເນາະ. ລາວບໍ່ໄດ້ເຫັນເລີຍບໍ່? ຖາມລາວ ຕ້ອງເວົ້າໃກ້ໆຂະໜາດນັ້ນເລີຍເຫລອ? ບໍ່ເຫັນບໍ່? ເຫັນບໍ່? ເຮົາມານະເຫັນ ບໍ່ເຫັນເລີຍ. ກາງຄືນ ລົດຈີບບໍ່? ບໍ່ ບ່າວລີ ເພິ່ນມາຊ່ວຍຊັ້ນນະ. ເພິ່ນມາຊ່ວຍ. ຮະ? ເພິ່ນມາຊ່ວຍ ເພິ່ນມາຊ່ວຍ. ເພິ່ນ ເຖົ້າແກ່ ເພິ່ນມາສຳພາດຊັ້ນນະ ບອກລາວກໍໄດ້. ເພິ່ນມາສຳພາດ. ເຮົາບໍ່ຮູ້ ລາວບໍ່ຮູ້. ບໍ່ຕ້ອງ ເຮົາກໍໄດ້ ເຮົາກໍໄດ້ວ່າເດັກນ້ອຍເຂົາເຍືອງໂຄມໃຈ. ຄັນເຍືອງໂຄມມັນໃສ ມັນຫຸງເຂົ້າມາແລ້ວ ເບິ່ງດອກໄຜ່ນີ້ ຂ້ອຍບໍ່ໄດ້ແຫງນຂຶ້ນເທິງໃດ. ໂອ້ ມັນຫຸງເຂົ້າມາອີກ ມັນ ບໍ່ກ້າແຫງນ ເທິງ ບໍ່ ດອກປິດ ໂທ້ ຂ້ອຍວ່າແມ່ນແຫຼະ ບໍ່ກ້າເຍືອງ. ຢ້ານລາວແສບຕາ ແຕ່ ມັນຫຸງເຂົ້າໃນລະແສງມັນກະຈາຍອອກມາໃສ່ຕາ ບໍ່ອອກໄປແລ້ວນີ້ ຄັນມັນອອກໄປແລ້ວນີ້ເຫັນ. ມັນຫຸງເຂົ້າໄປທີ່ ຫຸງອອກມານະ. ເບິ່ງນີ້ກະ ອໍ ເບິ່ງນີ້ດອກໄຜ່ມັນເປັນເລົ້າມາ ດອກໄຜ່ຫາບໍ່ຫຸງປານໃດ. ແຕ່ລະມື້ໄດ້ເບິດສອງຢູ່ ເຫັນລຶກໆລັກໆກໍລະ ເຫັນກໍບໍ່ຫຼາຍ ເຫັນນ້ອຍໆນະ. ຄັນເຮົາແບບ ຄັນເຮົາເລັງແສງຕາແຮງນະ ເຕະຍາວໆໂລດໄດ໋. ແບບເລັງແຮງໆໄດ໋ ແບບມື່ນແລ້ວເລັງແສງຕາ ແສງມາເຕະໂລດ ເຕະຍາວໆ ບໍ່ໂລດ ພຸ້ນແຫຼະ. ພໍມື່ນໄປແລ້ວແຫຼະ ຄ່ອຍເບິ່ງໄປແລ້ວນີ້ແຫຼະ ພໍໄປໄດ້ ຄັນວ່າແດດອອກບໍ່ໄດ້ເລີຍ. ກໍເລີຍບໍ່ກ້າ ໄປແລ້ວບໍ່ເຫັນນະ ບໍ່ກ້າ ແຕ່ມັນໄດ້ຫຸງທຳໄພນີ້ນະ ຕັ້ງໃຈເບິ່ງ. ເບິ່ງເດີ ໄດ້ບໍ່ ຊິໄດ້ບໍ່? ຖາມລາວດູ ແສບຕາບໍ່? ແສບຕາ ແສບຕາບໍ່? ເລີ່ມໂພດຢູ່ ເຮົາຄ່ອຍຕັ້ງໃຈໃຫ້ເບິ່ງນີ້ຄື ພັບຕາ ເຂົາຕັ້ງໃຈເບິ່ງໄດ໋. ພັບຕານີ້ເຍືອງກໍບໍ່ໄດ້ ມັນຈະຂາດແລ້ວ. ບໍ່ເຍືອງແລ້ວ ບໍ່ເຍືອງ ໂອເຄ ບໍ່ເປັນຫຍັງ. ໂອ້ຍ ຍັງໜຸ່ມຍັງນ້ອຍຢູ່ເດ້ ລາວກໍໄດ້ນີ້ເນາະ. ເອີຍ ເມື່ອຍແລ້ວນະ ກໍບໍ່ເຮັດ ອັນນ່າ ຫູກໍດັບ ໃຊ້ເລັນມາແລ້ວບໍ່ເຫັນບໍ່ ຕາກໍບໍ່ເຫັນ ກໍເວົ້າບໍ່ໄດ້ນະ ເຂົາວ່າ ພີ່ນ້ອງ ເຫັນ ໃຊ້ເລັນບັດໄປເໜືອໄປໄທກໍໄດ້ ເພາະໃຫ້ກົກຕອກກໍເຫັນ ເລັງງົວເລັງຄວາຍກໍໄດ້ ຖ້າໃຊ້ເລັນບັດບໍ່ເຫັນຫຍັງ ເອົ້າ ເຈົ້າໜີບໄມ້ໃສ່ຄໍເຈົ້າ ໃສ່ຄໍເຈົ້າ ໃສ່ຄໍເຈົ້າກໍໄດ້ລະ ໃສ່ເຈົ້າ ໃສ່ເຈົ້າ ໄດ້ຍິນຢູ່ດອກ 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 ໂອເຄ ແລະລາວສ່ວນຫຼາຍ ໄດ້ແລ້ວ ບໍ່ເປັນຫຍັງ ບໍ່ເປັນຫຍັງ ໄດ້ແລ້ວ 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 ບໍ່ເປັນຫຍັງ ອັນ ບັດລາວສ່ວນຫຼາຍລາວຢູ່ເຮືອນນີ້ບໍ່ນີ້ ບໍ່ໄດ້ໄປໃສບໍ່? ກໍລະນີລາວໄປ ຂໍໂທດໄປ ລາວໄປຂີ້ໄປຍ່ຽວໄປຫັ້ນໄປນີ້ເດ້ ລາວໄປນັ້ນ ຈັບ ຈັບ ແຂນລາວໄປ ເຈົ້າເປັນຄົນຈັບໄປ ໂດຍ ໄປເອງລະໄປບໍ່ໄດ້ ໄປບໍ່ໄດ້ເລີຍ ກາງເວັນລາວໄປເອງ ກາງຄືນລາວໃຫ້ລູກລາວໄປ ກາງເວັນນະໄປໄດ້ ລາວຈື່ເສັ້ນທາງເດ້ ລົງຄັນໄດນີ້ ລົງເອງ ໂອ້ຍ ລາວເຄີຍແລ້ວ ໂອ້ ຄັນໄດສູງເຕີບເດ້ພີ່ນ້ອງ ຫຶ້ມລົງຫັ້ນກໍພໍແຮງຢູ່ ຜູ້ນີ້ບໍ່ທີ່ເຈົ້າວ່າຢາກຮັກສາໃຫ້ລາວຫາຍ? ໂດຍ ຫາຍຈາກຕາ ເຄີຍໄປໃສແດ່ລະ ໄປກວດໄປຮັກສາອີ່ຫຍັງຢູ່ໃສແດ່ບໍ່? ໄປສະຫວັນ ໄປສະຫວັນ ໂຮງໝໍແຂວງບໍ່? ໂດຍ ເພິ່ນວ່າມີແນວທາງຢູ່ບໍ່? ແນວທາງຮັກສາ ໝໍບໍ່ໄດ້ໄປນຳເພິ່ນ ແມ່ລາວ ແມ່ເຈົ້າຢູ່ໃສຊະ? ຢູ່ຕະຫຼາດ ຢູ່ຕະຫຼາດ ຢ່າລະ ຄັນວ່ານັ້ນລະ ມື້ໜ້າອ້າຍຊິມາຖາມ ອ້າຍຊິຖາມໃໝ່ກໍໄດ້ ແຕ່ວ່ານີ້ບອດມານີ້ຕັ້ງແຕ່ເດືອນ 9 ໂດຍ ຕັ້ງແຕ່ເດືອນ 9 ພຸ້ນ ປີນີ້ເນາະ ໂດຍ ປີນີ້ ຢ່າວ່າຍາມຝົນນີ້ນະ ຄວາມໝາຍວ່າ ແນວອື່ນນັ້ນນະປົກກະຕິເບິດ ເປັນແຕ່ຕາກັບຫູທີ່ດັບ ແນວອື່ນນະ ຮ່າງກາຍນະປົກກະຕິເບິດຢູ່ ຊື່ໆຢູ່ໄດ໋ ອ້າຍເວົ້ານີ້ກໍແມ່ນບໍ່ ລາວຊິບໍ່ໄດ້ຍິນຫຍັງເລີຍ ໂດຍ ຄັນຢາກເວົ້າຫຍັງກໍຕ້ອງເຂົ້າຈໍ້ໆ ຄືເຈົ້າເວົ້າກີ້ນີ້ ໂດຍ ຜູ້ນີ້ຫັ້ນລູກສາວນະພີ່ນ້ອງ ອີ່ຫຼ້າເພິ່ນນີ້ ຜູ້ນັ້ນລະຊິແມ່ນຫຼານ ຊິແມ່ນຫຼານລາວ ໃນຖານະຫຼານ ແມ່ນລະວະ? ໂດຍ ພີ່ນ້ອງ ເຈົ້າເອີ້ນລາວແນວໃດນ້ອງ? ເອີ້ນລຸງ ແຕ່ກ່ອນຫັ້ນ ແຕ່ກ່ອນປີກາຍນີ້ຊະ ກໍລາວກໍເຫັນປົກກະຕິຢູ່ ປົກກະຕິ ບໍ່ໄດ້ເປັນຫຍັງຄືເຮົານີ້ແຫຼະຕິ ຫູເດ້ ກະລາວ ຄືເກົ່າ ຕາລາວເບິ່ງເຮົາເວົ້າ ລາວກະ ລາວກໍເຂົ້າໃຈ ລາວເຂົ້າໃຈ ຫູນີ້ໜວກກ່ອນຕາບໍ່? ໂດຍ ຫູນີ້ເປັນກ່ອນແລ້ວ ໄດ້ຍິນກໍໄດ້ຍິນນຳໜ້ອຍ ແລ້ວຕາເພິ່ນມານຳຫຼັງ ບາດນີ້ແຮງຂີ້ເຕັກເຂົ້າ ຊື່ແນວໃດ? ຊື່ແລ້ວ ຊື່ລຸງແງ່ ແງ່ ແງ່ ໂດຍ ລຸງແງ່ ລຸງແງ່ ຈັກປີ? ຖາມລາວດູ ລາວຈັກປີ? ຈັກປີ? ຮະ? ເວົ້າໃກ້ ຈັກປີແຫຼະ? ອາຍຸເຈົ້າຈັກປີ? 40 ນັ້ນແຫຼະ 40 ປີນັ້ນແຫຼະ ປະມານ 40 ປີ ໂດຍ ຖາມລາວດູ ມັນເປັນສີຫຍັງຕາລາວດຽວນີ້? ມັນມືດ ເປັນສີດຳ ສີຂາວ ຕາເປັນສີຫຍັງ? ຮະ? ຕາລາວເປັນສີຫຍັງ? ເປັນສີຫຍັງແດ່? ເວລາລາວເບິ່ງ ຕາສີຫຍັງບໍ່? ໂອ້ຍ ມັນກໍສີຂາວກັບແດງນີ້ແຫຼະ ເວລາກາງເວັນນະ ແດດຂຶ້ນມາແລ້ວ ເຮົາເບິ່ງເວັນນະ ສີແດດນັ້ນແຫຼະ ນັ່ງຢູ່ໃນຮົ່ມກະຄືວ່າແດດກະຈາຍເຂົ້າມາໃນຮົ່ມນະ ບໍ່ໄດ້ເຫັນເປັນຮົ່ມໃດ ໂອ້ ເວລາເລັງແສງຕາວ່າ ໄກແສງແດດນະ ແສງແປະມັນຍາມໂລດ ແສງມັນນະ ໂດຍ ແດງຄືກັນກັບແດດຫັ້ນແຫຼະ ໂດຍ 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 ເພາະວ່າແບບເລມັນກຸ້ມເຂົ້າໃນເນາະ ກຸ້ມເຂົ້າໃນແລ້ວແສງມັນກະຈາຍ ໂອ້ ບໍ່ແມ່ນ ຄັນແສງມັນອອກນີ້ ຍັນຊັດເຈນກໍໄດ້ ເຕືອນແບບນີ້ ເຍີ້ງຄົມ ເຍີ້ງສັງກະສີເທິງ ລຸງກະຈາຍລົງມາລຸ່ມໄປໄດ້ ຢ້ານເປັນນີ້ແຫຼະ ເພາະມັນບໍ່ຊັດເດ້. ທີ່ຮຸ່ງຄືແດດຢູ່ໃນຮົ່ມກະ ຄັນເອົາແດດແຮງໄປບໍ່ເປັນຊ່ຳ ເຮົາບໍ່ເຫັນໄດ໋. ເຫັນກະນ້ອຍ ເຫັນກະນ້ອຍໆ ດຳໆ ຄຸມໆ ໄປແຫຼະ. ແບບຄົນຫຍັງເປັນເງົາ ອອກໄປໄກໄປແລ້ວ. ກະຈຳແມັດໜຶ່ງມາ 2 ແມັດ ແນມໄດ້. ຄວາມໝາຍລາວວ່າລາວ ເຫັນໄປນະ. ລາວເບິ່ງຕາເວັນແຫຼະ ແສງມັນແຕກຫຍາບໆ ນະ ຄວາມໝາຍຕາມທີ່ບ່າວລີຟັງລາວ ແຕ່ເປັນສີແດງແດ່ ສີຂາວແດ່. ຜູ້ໃດຕົວນີ້? ນ້ອງ ນ້ອງເຈົ້າ ຜິດພາດ ໂດຍ. ກັບຜູ້ນັ້ນນະ ໄປບາງກໍລະນີວ່າສີຂາວ ແຕ່ມັນຮຸ່ງເດ້. ເຮົານັ່ງຢູ່ແລ້ວມັນໄຫຼນະ ຈີດອກໄຟຂາວໆ ນັ້ນ ດອກທຳປາເມີກເປັນຍາວ ມົນນັ້ນໂກມໄປໄຫຼ ວ້າ ມິດ ບາງເທື່ອເປັນດອກໂງງກໍໄຫຼ ມິດ. ຮຸ່ງ ມັນຈະຮຸ່ງລະຮຸ່ງວ້າ ວ້າໂລດນະ ເຈັບໄດ໋ ປານນັ້ນໄດ໋ ຄັນມັນຮຸ່ງຫຼາຍລະເຈັບ. ເຈັບເບິ່ງລີນ ຮຸ່ງຄືກັນມັນນະ ສອງເບິ່ງຫັ້ນນະ ຮຸ່ງຂີ່ດອກໄຟຟ້ານີ້ແຫຼະ. ຮຸ່ງ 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 ດອກຊ່ຳນີ້ກໍມື ດອກຍາວໆ ບາງເທື່ອກໍບໍ່ເດີກໍດອກມົນໆ ຕາມມັນຮຸ່ງໄປແຫຼະ ໄປແລ້ວມັນຕົກມິດ ເຫິງໆ ຈົນໄຫຼ. ບໍ່ຮູ້ວ່າພີ່ນ້ອງເຂົ້າໃຈບໍ່ທີ່ລາວວ່າ ເວລາກາງຄືນ ບາງທີມັນຮຸ່ງ ບາງທີມັນຮຸ່ງແຫຼະ ຄືດອກໄຟ ລາວເວົ້າຕາມບ່າວລີຟັງ ແລ້ວມັນໄຫຼຂຶ້ນໄຫຼລົງບໍ່ລະ ຕາມລາວເວົ້າຫັ້ນນະ. ໂອ້ຍ ເຫັນຢູ່ວ່າແຕ່ຫຼັກໆ ນັ້ນນີ້ກໍຂາວໆ ສີຂາວ ສີແດງໄປນະ ເຫັນ ເຮົາບໍ່ຊັດເຈນໄດ໋. ໂດຍ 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 ເລັກໆ ນ້ອຍໆ ຫັ້ນລະ ບ້ານດິນມັນບໍ່ເຫັນນັ້ນນະ. ແຕ່ວ່າລາວມືນໄດ້ປົກກະຕິ ບໍ່ໄດ້ແບບວ່າລຸ້ນແບບບອດຕິດນະ ຄືເພິ່ນເອີ້ນບ້ານເຮົາກໍຕາບອດແຈ້ງ ຍັງມືນໄດ້ປົກກະຕິ. ຄັນວ່າຄົນບໍ່ຈັກວ່າລາວບອດນີ້ກໍແມ່ນບໍ່ຮູ້ຊ້ຳນະ ເພາະລາວເຫັນປົກກະຕິເບິດຢູ່. ຕັ້ງແຕ່ເດືອນ 9 ເດືອນ 10 ເດືອນ 11 12 ຫຼາຍເດືອນເຕີບແລ້ວນີ້ ຊິມໍເດືອນ 9 ປີກາຍເນາະ ປັບຮອດເດືອນ 9 ກໍປີໜຶ່ງແລ້ວນີ້ພີ່ນ້ອງເອີຍ. ແຕ່ເວລາລາວນອນລາວກໍຫຼັບຕາປົກກະຕິຢູ່ແລ້ວ ລາວກໍຫຼັບເນາະ. ໂດຍ. ໂອເຄ ປະມານນີ້ ເລື່ອງພໍ່ນ້ອງເພິ່ນ ພີ່ນ້ອງ ບໍ່ຮູ້ວ່າຊິມີແນວທາງຮັກສາແນວໃດແດ່ ກະຝາກພີ່ຝາກນ້ອງສົ່ງມາບອກກັນແດ່ເນາະ ພີ່ນ້ອງເນາະ ເລື່ອງພໍ່ນ້ອງເພິ່ນນີ້. ແລ້ວບັດນີ້ກະ ອັນນີ້ກະຄືເຮືອນຊານຂອງນ້ອງເພິ່ນ. ຊຸມເຈົ້ານອນຢູ່ໃສລະ? ນອນຢູ່ນອກພີ້ເລີຍບໍ່? ໂດຍ. ຢູ່ຫັ້ນແດ່. ນີ້ ຫຼາຍ ແມ່ ອຸ້ມພໍ່. ຊຸມເຈົ້ານອນຢູ່ນີ້ ຮິມນີ້ຕິ? ໂດຍ. ຝົນຕົກຢູ່ບໍ່ໄດ້ເດ້ນີ້ເນາະ ນີ້ເນາະ. ເອີຍ ຝົນຕົກກໍຖືວ່າມັນພະເບິດແຫຼະພີ່ນ້ອງເອີຍ. ອັນ ແຕ່ວ່າດິນຊຸມເຈົ້າເອງເນາະ ດິນຊຸມເຈົ້າເອງ. ອັນນາຕໍ່ໄປນີ້ນາໃຜຕົວນີ້? ນາເຮືອນຫຼັງນະ. ເຮືອນຫຼັງຕອນນັ້ນ. ໂດຍ. ດິນຂອງເຈົ້າມີເທົ່ານີ້ບໍ່? ເທົ່ານີ້ບໍ່? ໂດຍ. ໂອເຄ ໂອເຄ ກໍຢາກຊິແຄບໆ ໜ້ອຍໜຶ່ງຢູ່ພີ່ນ້ອງເອີຍ. ແລະມັນກໍຢາກກາງຄືນນີ້ ບໍ່ລີມາ ແຕ່ວ່າມີໄຟຟ້າຢູ່ເຮືອນນ້ອງເພິ່ນກໍໄດ້. ອັນນີ້ເຈົ້າຄືຂ້າງມັນຮົ່ວບໍ່ນີ້ລະ? ໂດຍ. ຝົນຮົ່ວ ຝົນຮົ່ວແລ້ວຂັງໄວ້. ພາຍ່າງໄປເບິ່ງຫັ້ນໜ້ອຍໜຶ່ງໄດ້ບໍ່? ໂດຍ. ຂໍໂທດເດີ ໄປ ຊິຍ່າງ ເພາະວ່າ ໄປ ເຈົ້າຍ່າງໄປໂລດ ຂໍໂທດ. ມີຕູ້ເຢັນໃບໜຶ່ງ. ໂດຍ. ຕູ້ເຢັນເກົ່າ ໂອເຄ. ອັນນີ້ເປັນເຮືອນຄົວເນາະ ຕົວນີ້ເນາະ. ໂດຍ. ໄປຫັ້ນກໍໄດ້ ໄປນັ້ນເບິດສອງຫັ້ນ. ເຮັດຢາເຮັດກິນຢູ່ນີ້. ຊິຂໍອະນຸຍາດໄດ້ລະ ຢູ່ພີ້ກໍຄົນນອນບໍ່ນີ້ນ້ອງ? ແມ່ເຖົ້ານອນຢູ່ນີ້ອີກ. ໂດຍ. ໂອ້ຍ ແລ້ວມີຜູ້ນີ້ນອນຢູ່ນີ້ອີກນີ້? ບໍ່ ອັນນີ້ກໍຄົນນອນນີ້ ເສື້ອນີ້ ບໍ່ມີ ບໍ່ມີ ມີແຕ່ແມ່ເຖົ້າຢູ່ນີ້. ອັນນີ້ແນວກິນ ແຈ່ວ ກິນແລງບໍ່? ໂດຍ. ໝ່ອງເຮັດກິນເພິ່ນຢູ່ນີ້ ອັນນີ້ ເອົາມານັ່ງນີ້ກໍໄດ້ ມານັ່ງນີ້ກ່ອນກໍໄດ້ ສອງຄົນເຈົ້າ ດຽວອ້າຍນັ່ງຢູ່ຫັ້ນກໍໄດ້ ກິນແລ້ວບໍ່ຊະເຂົ້າແລງ? ໂດຍ. ກິນແລ້ວ ກິນກີ້ ກິນອັນນະຫະ? ໂດຍ. ຕອນບ່າວຍາວຂຶ້ນມາ ໂດຍ. ໃຊ້ແກງໜໍ່ໄມ້ຊັ້ນນະ ໝົດລະ ເບິດ ເບິດແລ້ວ ເອົາອັນນັ້ນນະກິນແລງອັນນັ້ນນະ ໂດຍ. ເອົາເປີດໄຟກ່ອນບາດນີ້ ຊິຄຸຍຢູ່ຫັ້ນ ຢ້ານວ່າຊິເປີດໄຟ ຢ້ານພໍ່ລາວແສບຕາ ໂອເຄ ໂອເຄ ເຂດນີ້ກໍສະອາດ ສະອາດດີຢູ່ ອັນເຮືອນນ້ອງໆເພິ່ນກໍໄດ້ ບາດນີ້ລະນ້ຳກິນຊຸມເຈົ້າເອົາມາແຕ່ໃສນາງ? ມາແຕ່ຫ້ວຍກະປາດ ໄປຕັກນ້ຳຫ້ວຍ ໂດຍ. ນ້ຳໃຊ້ລະມີອັນນ່າ ມີນ້ຳປະປາ ມີນ້ຳບາດານຢູ່ເນາະ ມີນ້ຳບາດານຢູ່ ໂອເຄ ແລ້ວນ້ຳກິນເລີຍ ຕ້ອງໄປເອົາຢູ່ຫ້ວຍ ໄກບໍ່? ໄກເຕີບ ໄກເຕີບ ຂ້າມຫ້ວຍໄປອີກ ທາງພຸ້ນຫຼືທາງພີ້? ທາງພີ້. ໂອ້ ໂອເຄ ທາງອ້າຍມາຫັ້ນບໍ່ຫື? ໂດຍ. ມັນຊິມີປ່າເຂົ້າ ມັນຊິມີທາງເຂົ້າໄປ. ໂອເຄ ອັນນ່າ ມັນກໍເດີ ຜູ້ນີ້ນ້ອງຊາຍຫຼ້າຜູ້ນີ້ຕິ? ໂດຍ. ກໍຢູ່ນຳກັນ ແລ້ວກໍມີລົດຈັກຢູ່ບໍ່ໃນເຮືອນຊຸມເຈົ້າ? ມີ. ມີລົດໄຖ? ໂດຍ. ລົດໄຖມີຄັນໜຶ່ງ ແຕ່ລົດຈັກບໍ່ມີ. ເວລາໄປຊື້ເຄື່ອງຊື້ຂອງເດ້ຊະລະ ໄປຈັ່ງໃດ? ບາງທີກໍພາໝູ່ ພາໝູ່ ບາງທີກໍຈ້າງໝູ່. ທີ່ໝູ່ໄປກໍໄປນຳເຂົາເຈົ້າ. ໄປເອົາເງິນໃຫ້ເຂົາ ຄ່ານ້ຳມັນລົດ. ມັນເຄີຍມີບໍ່ລົດຈັກ ຫຼືວ່າບໍ່ເຄີຍມີເລີຍ? ເຄີຍ. ມັນຕາຍ ມັນຕາຍ ຕາຍ. ມັນເກົ່າແລ້ວ ມັນເກົ່າ. ສະໄໝພໍ່ເຖົ້າຢູ່ ບໍ່? ມາແຕ່ເກົ່າ. ພີ່ນ້ອງເອີຍ ແລ້ວກະຢູ່ເຮືອນ ອັນນີ້ກໍຄືຊິແມ່ນເຮືອນດັ້ງເດີມນະ ອ້າຍເບິ່ງຊົງນີ້ກໍໄດ້. ໂດຍ. ເປັນເຮືອນທີ່ ເຮືອນຄາວແຕ່ແມ່ເຖົ້າເຈົ້າຍັງ ພໍ່ເຖົ້າກໍຍັງບໍ່? ບໍ່. ເສຍແລ້ວ ພໍ່ເຖົ້າເສຍ 10 ປີປາຍແລ້ວບໍ່? ແລ້ວກະຜູ້ນີ້ກໍມາຢູ່ນຳກັນນະ ເຮືອນວ່າແລ້ວກະແມ່ ອັນຜູ້ເປັນພໍ່ຫຼືເປັນແມ່ ເປັນອັນນີ້ພີ່ນ້ອງທາງພີ້ ແມ່ ແມ່ເຈົ້າ. ອັນຜູ້ເປັນຜູ້ພໍ່ເຈົ້ານັ້ນເປັນເຂີຍເນາະ ເຂີຍເຮືອນນີ້ແມ່ນບໍ່? ໂດຍ. ໂອເຄ ໂອເຄ ແລ້ວລາວຫັ້ນກັບໄປຢູ່ບ້ານລາວແລ້ວຕອນນີ້ ປະກັນແລ້ວກະສະຕິສະຕັງບໍ່ດີນະ ຕາມທີ່ນ້ອງເພິ່ນເລົ່າໃຫ້ຟັງນະກໍໄດ້. ຄືຊ່ວງນີ້ກໍຍາມຝົນນີ້ກໍຝົນຕົກນະພີ່ນ້ອງ ປອກແປກປອກແປກຢູ່ ກໍຖືວ່າອາດຊິຢູ່ລຳບາກເຕີບແຫຼະ ບ່າວລີເບິ່ງຊົງນີ້ກໍໄດ້. ຊຸມເຈົ້າກໍສ່ວນຫຼາຍກໍໃຊ້ຊີວິດກັນຢູ່ບ້ານນີ້ ບາງທີກໍລົງໄປຢູ່ຕາລ່າງ. ຫື? ຄັນຝົນຕົກ ລົງໄປຢູ່ຕາລ່າງພຸ້ນ. ໂດຍ. ລົມແຮງໆແດ່. ໂດຍ. ຢ້ານເຮືອນລົ້ມ. ຢູ່ນາເດ້ລະ ນາກະນອນນາບໍ່ ຍາມດຳນາ ຫຼືວ່າໄປກັບ? ນອນ ນອນ ນອນແດ່ມາແດ່ບໍ່? ໄກບໍ່ນາເຈົ້າ? ໄກເຕີບ ໄກເຕີບ ຢູ່ແຖວຫ້ວຍປະທາງໂຂງຫັ້ນນະ. ນາສອງທົ່ງເຈົ້າເວົ້າບໍ່? ທາງໜຶ່ງກໍພຸ້ນ ດອນແຖວປາຊາຫັ້ນແຫຼະທາງນີ້. ລົດອ້າຍໄປຮອດບໍ່? ໂດຍ ໄປຮອດເວັນນີ້ຕິ. ອັນໝ່ອງເອົາພື້ນຫັ້ນບໍ່? ລົດອ້າຍລົງໄດ້ບໍ່ຫັ້ນນາເຈົ້າ? ຫອມໄດ້ຫັ້ນເນາະ. ໂດຍ. ຫອມເນາະ ມັນໂຫກ ຊິໄດ້ແຕ່ລົດໄຖ. ນາຕົວນີ້ເດ້ ເຮັດນາຕົວໃດກ່ອນ? ຕົວນີ້ ນີ້ແລ້ວກໍຂຶ້ນນາພຸ້ນ. ໂອເຄ ໂອເຄ ເຫັນ ແຕ່ວ່າຍັງບໍ່ທັນເຄີຍໄດ້ໄປເຮັດວຽກເຮັດງານຢູ່ໃສຊຸມເຈົ້າເນາະ ມີແຕ່ຢູ່ບ້ານນີ້ຊື່ໆ ຢູ່ບ້ານຊື່ໆແລ້ວຫວາ? ເຄີຍໄປ. ເຄີຍໄປໃສ? ໄປເຮັດວຽກ. ເຮັດວຽກຢູ່ໃສ? ວຽງຈັນ. ໄປເຮັດຢູ່ວຽງຈັນ. ໂດຍ ເຄີຍໄປຮອດວຽງຈັນພຸ້ນ. ໄປເທື່ອດຽວນີ້. ໄປນຳກັນ? ໂດຍ. ໄປຈັກເດືອນ ໄດ້ຈັກເດືອນ? ໄດ້ເດືອນດຽວ. ເງິນເກືອບບໍ່ພໍຄ່າລົດ. ຄືມາໄວແທ້? ຢ້ານບໍ່ມີຄົນເຮັດນາ. ຢ້ານບໍ່ມີຄົນເຮັດນາ. ໂດຍ. ມາຊ່ອຍເພິ່ນດຳນາບັດນີ້. ແລ້ວນາໄປອີກ ຄັນມີເງິນ. ແລ້ວນານີ້ຊິໄປອີກ ຄວາມໝາຍວ່າ. ອັນນ່າ ຄືພໍ່ເຈົ້ານີ້ກໍເບິດສິດແລ້ວ ລາວເຮັດຫຍັງບໍ່ໄດ້ເນາະ ບໍ່ເຫັນເດ້ເນາະ. ໂດຍ. ມີແຕ່ໃຫ້ລາວຢູ່ເຮືອນຊື່ໆ ແລະຫາຜູ້ຢູ່ນຳບໍ່ລະ? ໂດຍ ມີແຕ່ນ້ອງຊາຍ. ພໍລາວຢູ່ຜູ້ດຽວ ລາວກໍຊິຢູ່ບໍ່ໄດ້ອີກ ຄວາມໝາຍວ່າ. ແລ້ວກັບແມ່ເຖົ້າ ແມ່ເຖົ້າເຂົາໄປນອນແລ້ວຈັກ. ນອນແລ້ວແມ່ເຖົ້າ ເອີຍ ແມ່ເຖົ້າຢູ່ລຸ່ມ. ຢູ່ລຸ່ມ. ແມ່ເຖົ້າກໍ ລາວກໍຊິເຮັດຫຍັງບໍ່ໄດ້ ລາວເຖົ້າແລ້ວບໍ່? ໂດຍ. ເອົ້າ ກະເບິ່ງກັນເດີພີ່ນ້ອງ ປະມານນີ້ແຫຼະ ອ້າຍກໍຢ້ານມັນຄ່ຳ ຄັນມີໂອກາດແຫຼະ ມື້ໜ້າອ້າຍຊິມາຢາມໃໝ່ເດີ ເດີນ້ອງເດີ. ອັນນີ້ອ້າຍເອົາເງິນໃຫ້ຄົນລະໃບ ເອົາໃຫ້ຊຸມເຈົ້າ ເພາະວ່າເຫັນວ່າບໍ່ມີເງິນໃຊ້ກັນ. ຂອບໃຈເດີ. ເອົາໄວ້ຊື້ຫຍັງກໍແລ້ວແຕ່ເດີ. ໂດຍ. ແລ້ວຍ່າງໄປເອົາເຂົ້າຕົ້ມເຂົ້າໜົມນຳລົດອ້າຍແດ່ ດຽວອ້າຍຊິເອົາໃຫ້ ແລ້ວມາແບ່ງກັນກິນເດີ. ໄປໆ. ເອົາ ຂອບໃຈເດີ ຢູ່ດີມີແຮງ. ໂດຍ ບໍ່ເປັນຫຍັງລະ. ສຸຂະພາບແຂງແຮງ. ໂດຍ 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 ຂອບໃຈຫຼາຍໆ ບໍ່ເປັນຫຍັງ. ກຳລັງດື້ຕົວນີ້ເນາະ ນ້ອງນີ້ເນາະ. ໂດຍ. ໄອ້ວ່າມາຢູ່ນຳຂ້ອຍບໍ່? ໄປບໍ່? ໃສ່ຫົວ. ບອກລາວນີ້ວ່າອ້າຍເມືອປະກ່ອນ. ລືມເລີຍນີ້. ຖືໄປນຳກັນຫັ້ນລະ ຍັງອັນນັ້ນຢູ່ ຫຼືວ່າຢ່າບໍ່? ເມືອກ່ອນ ເມືອປະກ່ອນເດີ. ລາວເມືອປະກ່ອນເດີ. ຢູ່ດີມີແຮງ. ໄປ ໄດ້ແລ້ວ ໄດ້ແລ້ວ. ເຫັນວ່າບໍ່ຢາກສ່ອງໂຄມລາວຫຼາຍ ຊິເອົາເຂົ້າຕົ້ມເຂົ້າໜົມມາສູ່ລາວກິນນີ້. ເອີຍ ອັນນີ້ຄັນວ່າເຜີໆນີ້ກໍເລີຍລົງພີ້ເລີຍເດ້ ອັນນີ້ເນາະ ບໍ່ມີລາວ. ໂອເຄ ປຶບ. ໄປໃຫ້ນ້ອງໆເພິ່ນໄປເອົາເຂົ້າຕົ້ມເຂົ້າໜົມໃນລົດກ່ອນ ພີ່ນ້ອງ ແລ້ວມາສູ່ກັນກິນເນາະຊັ້ນ. ເຮືອນມັນກໍຖີ່ໆ ຕິດໆກັນຢູ່ໃນນີ້ເລີຍ. ຢູ່ໃນບ້ານເມຍບ່າວແກ້ວນີ້ແຫຼະພີ່ນ້ອງເອີຍ. ບ້ານນ້ອງໆເພິ່ນກໍໄດ້ ໂດຍຢູ່ສຸດບ້ານເລີຍ. ບ້ານກົກບົກບໍ່ລະ? ນາລັກ. ບ້ານຫຍັງເກາະ? ບ້ານນາລັກ. ບ້ານນາລັກ. ເອົ້າ ບ້ານກົກບົກກໍຢູ່ເທິງ. ເອົ້າ ຢູ່ຄົນລະບ້ານບໍ່? ໂດຍ. ນາລັກອັນນີ້. ເອົ້າ ເທິງພຸ້ນບ້ານໜຶ່ງບໍ່? ໂດຍ. ພີ້ບ້ານໜຶ່ງ. ໂດຍ. ເອົ້າ ເວົ້າບໍ່ໄດ້ເລີຍບັດ. ໂອເຄ ໂອເຄ ເມືອປັ່ນກັນເດີຫຼະເດີ. ໂດຍ. ໂອເຄ ອັນ ກັບອ້າຍມີອັນນີ້ຢູ່ສອບໜຶ່ງ. ເອົາ ເຈົ້າຈົ່ງມື ມີຢູ່ບໍ່ເຂົ້າເຈົ້າ? ບໍ່ມີ. ດຽວມາຫຸງກິນກັບແກງໜໍ່ໄມ້. ຂອບໃຈຫຼາຍໆ. ໂອເຄ ຂອບໃຈຫຼາຍໆ. ຫຼານແນວໃດອ້າຍ ຄັນມີໂອກາດຊິມາຢ້ຽມໃໝ່ເດີ. ໂດຍ. ໂອເຄ ມາ ເອົາໄມ້ມາໃຫ້ອ້າຍນີ້ ໄມ້ນຳຄໍເຈົ້າ. ເອົາ ກິນໂລດ. ໂອເຄ ໂດຍ ໄປ ກັບໄດ້ບັດນີ້. ໂດຍ ໂດຍ ຂອບໃຈຫຼາຍໆຄືກັນ ດຽວອ້າຍຊິມາຢາມໃໝ່ເດີ. ໂອເຄ ໄປ ໄປ ປິດທ້າຍລົດກ່ອນ. ເດ້ ຂະໜົມຊຸມເຈົ້າ ນີ້ໆໆ ຍັງບໍ່ໄດ້ເບິດຕິ ຂະໜົມທີ່ນ້ອງເພິ່ນກິນ. ໂອເຄ ໄປ ໄປ ໂອເຄ ໂອເຄ ກັບໄດ້. ຂອບໃຈຫຼາຍໆ. ໂອເຄ ຊິເມືອແວະເຮືອນອ້າຍແກ້ວຕໍ່. ໄປ ບ່າວລີກໍຂໍໂຕເດີນທາງກ່ອນ. ບັດນີ້ພີ່ນ້ອງມີແຕ່ມາຢາມທາງສອງສາວເພິ່ນ ມາສົ່ງຫັ້ນແຫຼະ ໄປເຫັນເພິ່ນໄປຫາຟືນ ແລ້ວກໍເລີຍຕາມມາເບິ່ງຢູ່ເຮືອນ ກໍຖືວ່າເພິ່ນກໍຢູ່ກັນຝືດເຄືອງພໍສົມຄວນເນາະ. ເຮືອນກໍສະພາບເກົ່າໆແດ່ ແລ້ວກໍຫຼັງຄາຮົ່ວເນາະ ຄືເຫັນຫັ້ນແຫຼະ ພໍ່ກໍຕາບອດ ແລ້ວກໍຜູ້ນ້ອງຜູ້ໜຶ່ງນັ້ນກໍນ້ອງຟ້ານັ້ນກໍເພິ່ນພໍ່ແມ່ແຍກທາງກັນ ແມ່ໄປເອົາຜົວໃໝ່ ແລ້ວກໍໄດ້ມາຢູ່ນຳເຮືອນກົກເຮືອນເຄົ້າ ເຮືອນແມ່ເຖົ້າວ່າຊັ້ນເນາະ. ເອົາ ແນວໃດກໍແລ້ວແຕ່ ຝາກນ້ອງໆເພິ່ນແດ່. ບ່າວລີຂໍໂຕກ່ອນ ທີມງານອອກເມືອປະລະ ດຽວຊິຕາມໄປນຳຫຼັງ. ບາຍບາຍພີ່ນ້ອງ.